ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 26 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຜ່ານມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025. ໃນນີ້ຜ່ານການຄົ້ນຄວ້າ, ພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຕໍ່ບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຕົກລົງມາດຕາ 1 ຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025. ເຊິ່ງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ຕິດພັນກັບການປະຕິບັດສອງວາລະແຫ່ງຊາດ ໃນໄລຍະ 6 ເດືອນຕົ້ນປີ 2025 ມີຄວາມຄືບໜ້າຫຼາຍຄາດໝາຍຕາມມະຕິຂອງສະພາແຫ່ງຊາດ, ການຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໝັ້ນຄົງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ ແລະ ຊີວິດການເປັນຢູ່ໄດ້ມີການປັບປຸງ, ເສດຖະກິດສັງຄົມໄດ້ຮັບການພັດທະນາຢ່າງຕໍ່ເນື່ອງ, ການພົວພັນຮ່ວມມືກັບຕ່າງປະເທດໄດ້ຮັບການເສີມຂະຫຍາຍ, ສາມາດຍົກສູງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ, ການປະຕິບັດບັນດາຄາດໝາຍທາງດ້ານເສດຖະກິດມະຫາພາກ ໄດ້ມີຄວາມຄືບໜ້າ, ເຊິ່ງໄດ້ຍູ້ແຮງການເຕີບໂຕທາງດ້ານເສດຖະກິດ ເປັນຕົ້ນ ລວມຍອດຜະລິດຕະພັນພາຍໃນ GDP ຄາດຄະເນຈະປະຕິບັດໄດ້ 4.5 ສ່ວນຮ້ອຍ, ມະຕິສະພາ 4.8 ສ່ວນຮ້ອຍຂຶ້ນໄປ, ກະສິກຳເຕີບໂຕ 3.3 ສ່ວນຮ້ອຍ, ມະຕິສະພາ 4.3 ສ່ວນຮ້ອຍ, ອຸດສາຫະກຳເຕີບໂຕ 4.6 ສ່ວນຮ້ອຍ, ມະຕິສະພາ 4.3 ສ່ວນຮ້ອຍ, ການບໍລິການເຕີບໂຕ 4.7 ສ່ວນຮ້ອຍ, ມະຕິສະພາ 5.5 ສ່ວນຮ້ອຍ, ພາສີອາກອນເຕີບໂຕ 4.4 ສ່ວນຮ້ອຍ, ມະຕິສະພາ 4.5 ສ່ວນຮ້ອຍ. ການປະຕິບັດແຜນລາຍຮັບງົບປະມານ ຄາດຄະເນຈະປະຕິບັດໄດ້ 37.100 ຕື້ກີບ, ເທົ່າກັບ 54.42 ສ່ວນຮ້ອຍຂອງແຜນການປີ, ມະຕິສະພາ 68.100 ຕື້ກີບ. ການປະຕິບັດແຜນລາຍງານຈ່າຍງົບປະມານ ຄາດຄະເນຈະປະຕິບັດໄດ້ 36.380 ຕື້ກີບ, ເທົ່າກັບ 50.63 ສ່ວນຮ້ອຍຂອງແຜນການປີ, ມະຕິສະພາ 71.850 ຕື້ກີບ. ອັດຕາແລກປ່ຽນສະເລ່ຍ 6 ເດືອນຕົ້ນປີ 2025 ທຽບທ້າຍປີຜ່ານມາ, ເງິນກີບມີທ່າອ່ຽງແຂງຄ່າ 0.23 ສ່ວນຮ້ອຍ ທຽບໃສ່ເງິນໂດລາສະຫະລັດ ແລະ ອ່ອນຄ່າ 1.63 ສ່ວນຮ້ອຍ ທຽບໃສ່ເງິນບາດ. ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມການນຳເຂົ້າໄດ້ 5.03 ສ່ວນຮ້ອຍ, ມະຕິສະພາແຫ່ງຊາດຢ່າງໜ້ອຍ 5.03 ເດືອນ, ມະຕິສະພາແຫ່ງຊາດຢ່າງໜ້ອຍ 5 ເດືອນ. ການຄຸ້ມຄອງລາຍຮັບເງິນຕາຈາກການສົ່ງອອກຜ່ານລະບົບທະນາຄານ ຄາດຄະເນຈະປະຕິບັດໄດ້ 71.57 ສ່ວນຮ້ອຍຂອງການສົ່ງອອກທັງໝົດ. ມາດຕາ 2 ຮັບເອົາທິດທາງແຜນການວຽກຈຸດສຸມ ແລະ ມາດຕະການການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025 ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດທິດທາງແຜນການ 6 ເດືອນທ້າຍປີ ໃຫ້ບັນລຸຕາມແຜນການ. ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ມາດຕະການເພີ່ມຕື່ມ ຄື ໃຫ້ສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໂດຍສຸມໃສ່ປະຕິບັດຍຸດທະສາດກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດໃຫ້ເລິກເຊິ່ງກວ່າເກົ່າ, ສືບຕໍ່ປັບປຸງກົງຈັກຕາມມະຕິກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 05/ສພຊ ລົງວັນທີ 20 ມີນາ 2025 ແລະ ມະຕິຄະນະປະຈຳພັກສະພາເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025 ວ່າດ້ວຍການຮັບຮອງບຸກຄະລາກອນໃຫ້ມີຄວາມສອດຄ່ອງກັບຄວາມຕ້ອງການຂອງວຽກງານຕົວຈິງ ແລະ ປະເທດຊາດໃນໄລຍະໃໝ່, ມີປະສິດທິພາບ, ມີປະສິດທິຜົນ, ຮັບປະກັນຄວາມສະຫງົບ, ຮີບຮ້ອນຈັດຕັ້ງປະຕິບັດເງິນເກີນແຜນ ຕາມມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 133/ສພຊ ລົງວັນທີ 18 ພະຈິກ 2024 ໃຫ້ສຳເລັດຕາມແຜນການ. ສືບຕໍ່ແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ການພັດທະນາ ເປັນຕົ້ນ ປັບປຸງລະບອບເງິນເດືອນ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ໃຫ້ເໝາະສົມກັບສະພາບເສດຖະກິດໃນປັດຈຸບັນ, ເພື່ອແກ້ໄຂຄວາມຝືດເຄືອງໃນການດຳລົງຊີວິດ, ໃນການປະຕິບັດໜ້າທີ່ວຽກງານ, ພິຈາລະນາແກ້ໄຂຄ່າຄອງຊີບຂອງປະຊາຊົນ ເປັນຕົ້ນ ຄ່າກະແສໄຟຟ້າ, ນ້ຳປະປາ, ສິນຄ້າອຸປະໂພກບໍລິໂພກ ໃຫ້ເຂົ້າສູ່ສະພາບປົກກະຕິ, ໂດຍຍົກສູງຄວາມຮັບຜິດຊອບຂອງກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ, ຕິດພັນກັບການປຸກລະດົມ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າ. ຮີບຮ້ອນກໍ່ສ້າງບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງທ້ອງຖິ່ນທີ່ເປ່ເພຫຼາຍໃຫ້ກັບຄືນສູ່ສະພາບປົກກະຕິ, ສ້າງຄວາມສະດວກສະບາຍໃຫ້ແກ່ການຄົມມະນາຄົມຂົນສົ່ງສິນຄ້າ ແລະ ໂດຍສານ, ການທ່ອງທ່ຽວ, ຫຼຸດຜ່ອນຕົ້ນທຶນການຜະລິດ, ການຄ້າ ແລະ ການບໍລິການ, ຮີບຮ້ອນແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ການລະເມີດກົດໝາຍ ແລະ ນິຕິກຳໃຕ້ກົດໝາຍ, ການຄ້ານອກລະບົບ, ການຄ້າຂາຍເຖື່ອນ, ການຄ້າມະນຸດ, ບັນຫາຢາເສບຕິດທີ່ຍັງແຜ່ຫຼາຍເປັນວົງກວ້າງໃນຫຼາຍທ້ອງຖິ່ນ ເປັນຕົ້ນ ຢາສູບໄຟຟ້າ, ນ້ຳກະທ່ອມ, ຄໍລາເຈນ ປະສົມປະສານທີ່ເປັນອັນຕະລາຍຕໍ່ສຸຂະພາບ ແລະ ການຄຸ້ມຄອງຮ້ານບັນເທີງ, ປາກົດການປະລະການຮຽນ, ການຂາດເຂີນຄູ, ແພດ, ການເຄື່ອນຍ້າຍ ແລະ ອຸບັດຕິເຫດຕາມທ້ອງຖະໜົນ.